ແນວບໍ່ມີມັນກໍປັ້ນເລື່ອງຂຶ້ນມາໃສ່ໝູ່. ຄົນປັ້ນເລື່ອງນີ້ນະ ມັນເວົ້າວ່າບັກເສືອຕາຍວ່າຊັ້ນ ບັກເສືອເປັນອັນແມ່ນຫຍັງ ເປັນ heart attack ບໍ່ ເປັນເຂົ້າຫ້ອງ ICU ວ່າຊັ້ນ. ເປັນບັນຫາຍ້ອນນາງບີຊີ ກັບສຸນທະລາ ກັບດອນວິກວ່າຊັ້ນ. ໂທ້ ບັກຜີບ້າອັນນີ້ ຄັນເຮົາບໍ່ຕອບມັນກໍບໍ່ໄດ້ພີ່ນ້ອງ ມັນຕ້ອງຕອບ. ເປັນຫຍັງຕ້ອງຕອບ? ໄມ່ຕ້ອງເສຍເວລາ ແຕ່ຕ້ອງຕອບ ຕ້ອງໃຫ້ຄວາມກະຈ່າງ. ໃຄບິດເບືອນ ໃຄທໍລະຍົດ ໃຄຫັກຫຼັງ ສ້າງຄະແນນສຽງໃຫ້ຕົວເອງບໍ່ໄດ້. ບໍ່ມີຄົນສົນໃຈ ກິລິຍາມາລະຍາດທ່າທາງ ບົດບາດບໍ່ມີ ເວົ້າໄປຕາມເພງຕາມເກີດ ບໍ່ມີຫົວຕີນປາຍນອນ ບໍ່ມີຫຼັກບໍ່ມີເກນ ແລະໃຜຊິຢາກຟັງ ແລະຊິມາອິດສາໝູ່ ມາເກາະຫ້ອຍ ຕ້ອງມາເກາະຫ້ອຍ ແລະຕ້ອງມາແຂວະ ເພື່ອຈະໃຫ້ຄົນໄປຟັງວ່າເພິ່ນໄດ້ດ່າຜູ້ນັ້ນຜູ້ນີ້. ໂອ້ ບັກເວນ 500 ບັກແຫຼມທອງຂີ້ປາທູ. ມຶງຢູ່ແວນຄູເວີ ດຽວຊິຈັດໃຫ້ເດີ. ມັນຫາເລື່ອງ. ບັກເສືອບໍ່ໄດ້ເປັນຫຍັງພີ່ນ້ອງ, ແຕ່ມັນແຕ່ງເລື່ອງຂຶ້ນມາ, ມັນປັ້ນເລື່ອງຂຶ້ນມາ. ທ່ານປົວເງິນ, ຂ້າພະເຈົ້າບໍ່ຈຳເປັນໄປຂົ່ມຂູ່, ບໍ່ຈຳເປັນໄປຂ້າໄປແກງຜູ້ໃດ, ແຕ່ຂ້າພະເຈົ້າມີວິທີຈັດໃຫ້ພີ່ນ້ອງ, ມີວິທີຈັດໃຫ້ມັນພີ່ນ້ອງ. ຖ້າມັນລະເມີດທາງກົດໝາຍ, ຂ້າພະເຈົ້າກໍເຮັດກົດໝາຍໄດ້, ປະເທດດຽວກັນ ໄມ່ເປັນໄລ. ມັນຢາກໄດ້ນະ, ບໍ່ມີຫຍັງໃດພີ່ນ້ອງ. ຖ້າມັນບໍ່ໄດ້ລະເມີດດ້ານກົດໝາຍ ບໍ່ເປັນຫຍັງ, ແຕ່ຊິໃຫ້ຂ້າພະເຈົ້າໄປຂ້າໄປແກງນີ້ ບໍ່ແມ່ນຂອງຂ້າພະເຈົ້າເດ້, ບໍ່ແມ່ນເດ້, ບໍ່ແມ່ນສະໄຕຂ້າພະເຈົ້າ, ໂນ. ຜິດຖຽງກັນ ເຮົາກໍຕ້ອງຕອບໂຕ້, ເຮົາມີສິດຕອບໂຕ້, ມີສິດປະຈານມັນຄືນຄືກັນ, ມີສິດເປີດເຜີຍຄວາມຊົ່ວມັນຄືກັນໃດ໋ພີ່ນ້ອງ. ເຮົາມີສິດແມ່ນບໍ່ທ່ານຜູ້ເງິນ? Mon droit d'autodéfense, c'est un plein pouvoir de droit ເດ້ພີ່ນ້ອງ, c'est le droit de répliquer ພີ່ນ້ອງ. ສິດທິໃນການຕອບໂຕ້ບໍ່ແມ່ນເລື່ອງການຜິດຖຽງ, ສິດທິໃນການຊີ້ແຈງພີ່ນ້ອງ. ບັກຂີ້ປາທູຫຼິ້ນເມຍເຂົາ. ອ້າວ ມຶງຊິເອົາຈັ່ງໃດບາດນີ້? ຖ້າຜູ້ໃດຢູ່ແຖວນັ້ນບອກແດ່ເດີ ມັນເປັນຈັ່ງໃດ? ບອກແດ່ ປະຫວັດມັນຫັ້ນນະ. ເປີດມັນເບິດ ຂົນຂວາຍມັນເບິດ. ຄົນດີຂອງທ່ານ ມັນດີແຕ່ມັນຜູ້ດຽວວະ. ເປັນຄົນແຕ່ມັນຜູ້ດຽວວະພີ່ນ້ອງ. ດັ່ງນັ້ນພີ່ນ້ອງ ຂ່າວນີ້ເປັນຂ່າວດີ, ຂ່າວດີ ອາເມລິກາຈະສະໜັບສະໜູນການຕໍ່ສູ້ ທາງຕົງ ແລະ ທາງອ້ອມໃນອະນາຄົດ ດ້ວຍວິທີໃດໄມ່ຮູ້. ເອົ້າ ມຶງຕາຍຄັກໆ. ອາເມລິກາຕ້ອງການໃຫ້ມີການຕໍ່ສູ້ເພື່ອເສລີພາບ ແລະ ປະຊາທິປະໄຕໃນເອເຊຍພີ່ນ້ອງ. ຄົນລາວເຮົາຕ້ອງຈັບມືຖືແຂນກັນຕັ້ງແຕ່ບັດນີ້ເປັນຕົ້ນໄປ, ແຕ່ບໍ່ເອົາບັກແຫຼມທອງພີ່ນ້ອງ. ຜູ້ອື່ນເອົາເບິດ ຍົກເວັ້ນບັກແຫຼມທອງຄົນດຽວ. ບໍ່ເອົາ. ຂ້າພະເຈົ້າບໍ່ເອົານຳມັນ. ມັນບໍ່ເວົ້າຟັກແກັດຢູ່ຫຼັງບ້ານນຳຂ້າພະເຈົ້າ, ເວົ້າປານໃດພໍໃສ່ຟັກແກັດໃສ່ຂ້າພະເຈົ້າ. ໂທ້ ມັນມາດ່າໝາສີແມ່ຂ້າພະເຈົ້າຕໍ່ໜ້ານາຍກໍກີ້ແກ້ງປາຍ່າງ. ກໍກີ້ແກ້ງປາຍ່າງກໍບໍ່ມີສຽງໃດເລີຍ. ມັນຊິມີຈັ່ງໃດ ຂອງກີ້ແກ້ງປາຍ່າງ ກໍເວລາແຫຼມທອງໄລຟ໌ສົດ ກີ້ກອງປາຍ່າງກໍເຂົ້າໄປຢູ່ໃນຫັ້ນ, ເວລາອັນກີ້ແກ້ງປາຍ່າງໄລຟ໌ສົດ ກໍແຫຼມທອງກໍເຂົ້າໄປຢູ່ໃນຫັ້ນ. ເພິ່ນກໍເຂົ້າໄປຫາກັນເດ້ ແສງສະຫວ່າງຂອງໂລກຂອງພວກເພິ່ນນະ. ດັ່ງນັ້ນ ນ້ອງກີ້ແກ້ງປາຢ້າງ ຄຶດເບິ່ງ ມັນບໍ່ແມ່ນການເປັນກາງໄດ໋ເຈົ້ານັ້ນນະ ເຈົ້າເປັນຝ່າຍດຽວກັນ ມັນເປັນຝ່າຍດຽວກັນ ແລະ ຄັນເຈົ້າໄປປົກປ້ອງບັກແຫຼມທອງປັນຍາຊ່ວຍນີ້ນະ ກໍແປວ່າເຈົ້າເປັນອັນດຽວກັນ. ຖາມວ່າທ່ານວ່າຈະຟ້ອງຮ້ອງທ້າວເສືອເລື່ອງທຸງກາວົງເດືອນ? ໂອ້ຍ ກໍມັນຖືກໄປແລ້ວ ເຂົາຟ້ອງໄປແລ້ວເດ້. ມັນເດືອດຮ້ອນຂອງມັນນັ້ນແຫຼະ ໄດ້ຍິນວ່າມາຂໍໂທດວ່າຊັ້ນ. ຄົນອາເມລິກາເຂົາເຮັດແບບລັບໆເດີ ເຂົາບໍ່ໄດ້ມາບອກເຈົ້າເດີຕ້ອມ ເຂົາເຮັດແບບລັບໆເດີ ມັນມີຫຼາຍແບບເດີ. ເຮົານີ້ມີຕາຂ່າຍກັນຢູ່ທົ່ວໂລກເດີ. ແຕ່ເຂົາຊິມາລາຍງານເຈົ້າບໍ່? ບັກເສືອຄັນມັນບໍ່ເດືອດຮ້ອນນະ ມັນບໍ່ເດືອດຮ້ອນເຖິງບັກແຫຼມຊ່ວຍນີ້ດອກ ມັນຕ້ອງເດືອດຮ້ອນກັນແລ້ວພີ່ນ້ອງ. ມັນມີຫຼາຍຢ່າງທີ່ມັນເດືອດຮ້ອນ ມັນຢູ່ຍາກແລ້ວພີ່ນ້ອງ. ມັນເປັນແບບນີ້ ແຕ່ວ່າມັນບໍ່ຂຶ້ນກັບຂ້າພະເຈົ້າໃດ໋ ທ່ານຕ້ອມເດ້. ເຈົ້າຜູ້ເປັນປໍລະປັກກັບພວກການຕໍ່ສູ້ນີ້ນະ. ເຈົ້າບໍ່ມັກເນາະການຕໍ່ສູ້ ເຈົ້າບໍ່ມັກການປ່ຽນແປງຕ້ອມ ເຈົ້າມັກລະບອບຜະເດັດການ ຂ້ອຍກໍຮູ້ຢູ່ເຈົ້າມັກລະບອບຜະເດັດການ. ເຈົ້າບໍ່ເຫັນດີນຳການປ່ຽນແປງນີ້ນະ. ອັນນີ້ມັນເປັນເລື່ອງໃດ ແນວນີ້ນະ. ດັ່ງນັ້ນທ່ານບໍ່ມັກກໍແປວ່າ ໂອ້ ຂອບໃຈ ພວກເຮົາມັກການຕໍ່ສູ້ ພວກເຮົາມັກການປ່ຽນແປງ. ນີ້ເລື່ອງຈິງອັນນີ້ນະ. ແຕ່ສຳລັບພວກທີ່ມາຂັດຂວາງຫັ້ນນະ ມື້ໜຶ່ງກໍເຈີດີ ມັນຕ້ອງເຈີ ບໍ່ມື້ໜຶ່ງກໍມື້ໜຶ່ງແຫຼະ. ຜ່ານຫ້າເລື່ອງມັນກໍໄດ້ເລື່ອງຫັ້ນແຫຼະ. ແນ່ນອນພີ່ນ້ອງ ເຫັນແລ້ວບໍ່ເວເນຊູເອລາ? ຈຸດຈົບຂອງເວເນຊູເອລາ ຕໍ່ໄປຈຸດຈົບຂອງໃຜ? ຕອນນີ້ສີຈິ້ນຜິງສົ່ງຢາເສບຕິດເຂົ້າມາອາເມລິກາເປັນໂຕນເປັນຕັນພີ່ນ້ອງ. ມື້ວານນີ້ເຂົາຈັບ ອາເມລິກາຈັບເປັນຮ້ອຍໆໂຕນພີ່ນ້ອງ. ຈັບເຄື່ອງຜະລິດຢາໄອສ໌ ຢາອີ ຢາບ້າ ເພື່ອຈະມາທຳລາຍຄົນອາເມລິກາ. ເຂົາຈັບຜ່ານແກ້ງເມັກຊິກັນ ຈັບກັນທົ່ວປະເທດອາເມລິກາພີ່ນ້ອງ ເປັນໂຕນເປັນຕັນ. ສານຂອງອາເມລິກາອອກມາປະກາດ. ດຽວນີ້ໂດນັລ ທຣຳຮູ້ແລ້ວວ່າ ຈີນເປັນສັດຕູໃຫຍ່ນຳເບີໜຶ່ງຂອງອາເມລິກາ. ນີ້ແຫຼະມັນເຂົ້າທາງເຮົາຕອນນີ້ນະ ແຕ່ກ່ອນມັນບໍ່ເຂົ້າທາງ. ອາເມລິກາເຂົາກໍຕັດສິນໃຈຍາກ ເຂົາຊິເຮັດຫຍັງ? ຣັດເຊຍໃນຕອນນີ້ນະ ຖືກຢູເຄຣນຈັດການ ມອສກູໄຟໄໝ້ລຸກເປັນໄຟແລ້ວ ໄຟໄໝ້ມອສກູແລ້ວພີ່ນ້ອງເອີຍ. ຜູ້ໃດຢາກພ້ອມມອສກູ ຜູ້ໃດຢາກພ້ອມຣັດເຊຍກໍໄປໂລດ ເຊີນ. ເຮົາບໍ່ຢາກເວົ້າຫຼາຍເລື່ອງຢູເຄຣນນະ ຢູເຄຣນເຂົາເຮັດແລ້ວ ເຂົາຕັດນ້ຳຕັດໄຟມັນແລ້ວ ໃກ້ຕາຍແລ້ວ ແມ່ນເສເພແມ່ນແລ້ວ ໃກ້ຕາຍແລ້ວ. ພວກໂປຣສາຍເຈັກສາຍຈີນໃນໄທ ສາຍຣັດເຊຍໃນໄທເປັນແນວໃດ? ປາກແງບໄປຕອນນີ້ພີ່ນ້ອງ. ບັກສີນີ້ກໍອີກບໍ່ນານ ໂດນັລ ທຣຳຄິດບັນຊີແລ້ວພີ່ນ້ອງ. ຂ້າພະເຈົ້າດີໃຈ ສາທຸ ໃຫ້ໂດນັລ ທຣຳຍືນຍົງຄົງກະພັນເດີພີ່ນ້ອງເດີ. ຂ້າພະເຈົ້າດີໃຈ ໂດນັລ ທຣຳນະ ຄິດບັນຊີບັກສີແລ້ວຕໍ່ໄປນີ້ນະ ເພາະວ່າເລື່ອງຢາເສບຕິດແມ່ນບັກສີຕັ້ງໃຈ. ມັນເອົາເຮືອລົບຊິໄປກໍ່ກວນກັບອາເມລິກາ. ອາເມລິກາເຂົາກໍບໍ່ຢ້ານ. ສະບາຍດີວອນ. ນີ້ແຫຼະ ເຂົາບໍ່ຢ້ານແລ້ວ. ດັ່ງນັ້ນລູກຫຼານລາວໃນອາເມລິກາ ອະດີດທະຫານ ຫຼືເປັນທະຫານອາເມລິກາປັດຈຸບັນນີ້ ຢ່າລືມພໍ່ແມ່ໂຕເອງ, ຢ່າລືມປະເທດຊາດໂຕເອງ. ຕ້ອງຖືໂອກາດນີ້ເຂົ້າໄປຫາທ່ານ. ແມ່ນຫຍັງ? ກ້າວ ຮຸ່ງກ້າວ ເລຂາທິການສົງຄາມນະ, ຕ້ອງໄປຫາພວກເລຂາທິການສົງຄາມນີ້ແຫຼະ. ຫວຽດນາມໃຕ້ນີ້ເຂົາມີບົດບາດແລ້ວນະ, ເປັນເພື່ອນກັນແຫຼະຕອນນີ້. ອັນນີ້ເປັນໂອກາດຂອງເຮົາເດີ, ເປັນໂອກາດເຂົາຈັດການຣັດເຊຍ, ເຂົາຈັດການພວກທີ່ວ່າມືດມົວໃນອາເມລິກາໃຕ້, ເຂົາຈັດການພວກທີ່ເຂົ້າມາກໍ່ກວນອາເມລິການີ້, ເຂົາຮູ້ໂຕເບິດແລ້ວ. ຊິເປັນບັກລາວບັກໃດກໍແລ້ວແຕ່, ເວນກຳ ເວນກຳ, ສາມັກຄີກັນເດີ ພີ່ນ້ອງລາວອົບພະຍົບເດີ. ຟັງສຽງສຸນທະລາແດ່ເດີ, ຟັງແດ່, ຢ່າຊິຫຼົງສະຕິຫຼາຍ. ເປັນອົບພະຍົບຢູ່ສູນນາໂພ, ເປັນອົບພະຍົບຢູ່ສູນອຸບົນ, ເປັນອົບພະຍົບຢູ່ສູນໜອງຄາຍ, ກິນປາທູ, ກິນປາເນົ່າ, ອຶດຢາກມາກແຄ້ນ, ລອດລົ້ມລອດຕາຍ. ມາຫັ້ນແລ້ວພັດວ່າ ແລ່ນໄປຫາບັກສອນໄຊ, ອອກເງິນຜູ້ລະພັນ ຜູ້ລະ 500, ບັກໜ້າຈືດໜ້າບາງ, ອີຊິນີສະຖານີ ມຶງຍັງຊີ້ ໂອ້ຍ ລວຍຂຶ້ນມາ, ທ່ານນາຍົກລັດຖະມົນຕີ, ບັກໜ້າຈືດ. ຂ້າພະເຈົ້າເບື່ອໜ້າບັກໜ້າຈືດ, ເຫັນໜ້າມັນເທົ່າໃດແຮ່ງເບື່ອ. ຕັ້ງແຕ່ກີ້ເປັນຂະບວນການຕໍ່ສູ້, ຂ້າພະເຈົ້າຈະເລົ່າຄືນຫຼັງຄືນມາ. ມັນສົ່ງຄົນໄປຈັດການຂ້າພະເຈົ້າ, ໄປກວດຊິຈັບຂ້າພະເຈົ້າ, ແຕ່ຂ້າພະເຈົ້າມີຄວາມຜິກໄຫວໜີກ່ອນ. ບັກໜ້າຈືດນີ້ນະ ມັນເຮັດນະ, ຂ້າພະເຈົ້າຍັງຫາກໍມາສະດຸ້ງທຸກມື້ນີ້. ຕອນຂ້າພະເຈົ້າໄປຢູ່ເມືອງໄທ, ມັນສົ່ງຄົນໄປຈັບໄປທຳລາຍ. ຂ້າພະເຈົ້າຜິກໄຫວດີ, ມີຄົນມາບອກ, ຂ້າພະເຈົ້າກໍແວັບອອກໄປ, ເຄື່ອນອອກໄປ, ຈັບບໍ່ໄດ້, ຄັນຊັ້ນຕາຍແລ້ວ. ແຕ່ຂ້າພະເຈົ້າມີຜິກໄຫວ, ສາຍຕາວ່ອງໄວ, ສະຕິດີ, ຈັ່ງລອດພົ້ນມາເທົ່າທຸກວັນນີ້. ໄມ່ຕ້ອງພູດ, ແຕ່ເຮົາກໍຮູ້ວ່າໃຄທຳອະໄລ. ມັນຢູ່ໃນໃຈກູນີ້ແຫຼະ. ກັບມາຮອດປະເທດການາດາ, ມັນກໍຫັກຫຼັງເອົາເງິນໜີຈາກຂ້າພະເຈົ້າໄປ. ກອງທຶນທີ່ຂ້າພະເຈົ້າໄປຫາມາໄດ້ນັ້ນ ເພື່ອການຕໍ່ສູ້, ເພື່ອເສລີພາບປະຊາທິປະໄຕ. ຂ້າພະເຈົ້າພິມປຶ້ມສິດທິມະນຸດ ຈຳນວນ 15,000 ເຫຼັ້ມ ປະໄວ້ຢູ່ໃນວັດຍານນາວາ. ບໍ່ຮູ້ວ່າໄປສູ່ໃສຕອນນີ້, ຍັງບໍ່ທັນເອົາໄປແຈກເທົ່າໃດ. ພິມ 15,000 ເຫຼັ້ມ, ຖະແຫຼງການສິດທິມະນຸດ, ວ່າດ້ວຍສິດທິມະນຸດ, ພິມ 15,000 ເຫຼັ້ມ ສ່ຳຝ່າມື, ພິມ 15,000 ເຫຼັ້ມ ຝາກໄວ້ກັບສາທຸຟັນ ວາຕິສະວັງໂສ. ດຽວນີ້ປະໄວ້ຢູ່ໃນເມືອງໄທ, ເຂົາໄປຈູດຖິ້ມ ຫຼືເຂົາໄປຖິ້ມ ຫຼືຍັງຢູ່ຫັ້ນ ພີ່ນ້ອງ. ເປັນພາສາລາວ, ຖະແຫຼງການສະຫະປະຊາຊາດ, ຂ້າພະເຈົ້າຝາກໄວ້ຫັ້ນ, ແຕ່ເພິ່ນເສຍຊີວິດໄປແລ້ວ, ສະຫວັນນະຄົດໄປແລ້ວ. ອັນນີ້ແຫຼະພີ່ນ້ອງ. ດັ່ງນັ້ນຂໍໃຫ້ພວກທ່ານເຂົ້າໃຈເດີ, ຢ່າໄປຫຼົງໄຫຼຄອມມິວນິດເສເພເດັດຂາດ. ຊິເປັນໃຜກໍແລ້ວແຕ່ທີ່ໄປຫຼົງຄອມມິວນິດຫັ້ນນະ, ແມ່ນຜິດພາດ, ການຕໍ່ສູ້ຜິດພາດ. ຄັນເວົ້າເຖິງປະຊາທິປະໄຕ ໂອເຄ, ຂ້າພະເຈົ້າຈະບໍ່ໄປກ່ຽວຂ້ອງເດ້, ບອກໄວ້ກ່ອນເດີ, ໃຫ້ບອກໄວ້ກ່ອນ. ເຮົາຕ້ອງລະມັດລະວັງ, ຢ່າໄປກ່ຽວຂ້ອງ. ນະ. ເອົາລະ ມື້ນີ້ກໍມາຮອດນີ້ ເວົ້າຄວາມຈິງແລ້ວເດີ. ປຶ້ມສິດທິມະນຸດ ຂ້າພະເຈົ້າພິມ 15,000 ເຫຼັ້ມ,